ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ ໄດ້ຈັດຂະບວນເຄື່ອນຍ້າຍສົບຂອງສະຫາຍພົນເອກ ຄຳໄຕ ສີພັນດອນ ຈາກເຮືອນພັກຂອງເພິ່ນທີ່ບ້ານສະພານທອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ມາຍັງຫໍປະຊຸມແຫ່ງຊາດ ເພື່ອຈັດຕັ້ງເຂົ້າຮ່ວມຄຳນັບ ແລະ ໄວ້ອາໄລຢ່າງເປັນທາງການເປັນເວລາ 4 ວັນ, ເລີ່ມແຕ່ວັນທີ 3 ເມສາ 2025 ເຖິງວັນທີ 6 ເມສາ 2025. ຕອນເຊົ້າເລີ່ມແຕ່ເວລາ 8 ໂມງ 30 ເຖິງເວລາ 12 ໂມງ, ຕອນບ່າຍເລີ່ມແຕ່ເວລາ 14 ໂມງ ເຖິງເວລາ 17 ໂມງ. ເພື່ອສະແດງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກອັນສຸດຊຶ້ງ ເຖິງສະຫາຍພົນເອກ ຄຳໄຕ ສີພັນດອນ, ອະດີດຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄະນະຮັບຜິດຊອບພິທີຊາປະນະກິດສົບລະດັບຊາດ ໄດ້ຈັດພິທີເຄື່ອນຍ້າຍສົບຂອງເພິ່ນມາສູ່ຫໍປະຊຸມແຫ່ງຊາດ ໃນຕອນບ່າຍເວລາ 13 ໂມງ ຂອງວັນທີ 3 ເມສາ 2025 ເພື່ອຈັດຕັ້ງການຄຳນັບສົບ ແລະ ໄວ້ອາໄລຢ່າງເປັນທາງການ ຕາມລະບຽບການໄວ້ທຸກດັ່ງນີ້: ໃຫ້ຈັດຕັ້ງພິທີໄວ້ທຸກໃນທົ່ວປະເທດເປັນເວລາ 5 ວັນ, ນັບແຕ່ວັນທີ 3 ເມສາ 2025 ເຖິງວັນທີ 7 ເມສາ 2025. ຕະຫຼອດໄລຍະເວລາໄວ້ທຸກ ໃຫ້ງົດທຸກກິດຈະກຳກ່ຽວກັບການຈັດງານລ້ຽງ, ການແຂ່ງຂັນກິລາ, ສິລະປະ ແລະ ງານບັນເທີງທຸກປະເພດ. 2. ໃຫ້ອົງການຕ່າງໆຂອງພັກ, ລັດ, ອົງການຈັດຕັ້ງມະຫາຊົນ ແລະ ອົງການປົກຄອງແຕ່ລະຂັ້ນ, ສຳນັກງານຜູ້ຕາງໜ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຢູ່ຕ່າງປະເທດ ເອົາທຸງຊາດ ແລະ ທຸງພັກລົງເຄິ່ງເສົາ ນັບແຕ່ວັນທີ 3 ເມສາ 2025 ເຖິງວັນທີ 7 ເມສາ 2025. ໃຫ້ສຳນັກງານຜູ້ຕາງໜ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຢູ່ຕ່າງປະເທດ ກະກຽມສະຖານທີ່ຈັດຕັ້ງໄວ້ອາໄລ, ເປີດປຶ້ມໄວ້ອາໄລຢູ່ສຳນັກງານຂອງຕົນ. 3. ຢູ່ນະຄອນຫຼວງວຽງຈັນ ຈະໄດ້ຈັດຕັ້ງການຄຳນັບສົບເປັນເວລາ 4 ວັນ, ເລີ່ມແຕ່ວັນທີ 3 ເມສາ 2025 ເຖິງວັນທີ 6 ເມສາ 2025. ຕອນເຊົ້າ ເລີ່ມແຕ່ເວລາ 8 ໂມງ 30 ນາທີ ຈົນເຖິງເວລາ 12 ໂມງ. ຕອນບ່າຍ ເລີ່ມແຕ່ເວລາ 14 ໂມງ ເຖິງເວລາ 17 ໂມງ. ບັນດາກະຊວງ, ອົງການຂັ້ນສູນກາງ ແລະ ນະຄອນຫຼວງວຽງຈັນ, ບັນດາແຂວງ, ອົງການຈັດຕັ້ງສັງຄົມ, ຫົວໜ່ວຍຮາກຖານ, ຕະຫຼອດເຖິງພີ່ນ້ອງປະຊາຊົນ, ຍາດມິດທີ່ຢູ່ໃກ້ ແລະ ໄກ, ຈົ່ງຈັດຕັ້ງຄະນະເຂົ້າຄຳນັບສົບຕາມເວລາທີ່ກຳນົດໄວ້. 4. ພິທີຊາປະນະກິດສົບລະດັບຊາດຈະໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 7 ເມສາ 2025 ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ທີ່ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ.